ເອົາ ທີ່ໝູ່ບ້ານລຽບຮ້ອຍແລ້ວທຸກຄົນ ເພາະວ່ານີ້ແມ່ນຕົ້ນໝາກຫຸ່ງໃຫຍ່. ຫຼັງຈາກມື້ນີ້ກະຢູ່ໝູ່ບ້ານແຫ່ງໜຶ່ງຊົນນະບົດຄືເກົ່າເດ້ ແລ້ວກະໝູ່ບ້ານແຫ່ງນີ້ກະບໍ່ຫຼາຍ. ເອົາ ທັກທາຍພໍ່ແມ່ພີ່ນ້ອງເນາະ ຕອນນີ້ກໍຢູ່ໝູ່ບ້ານແຫ່ງໜຶ່ງໃນຊົນນະບົດຄືເກົ່າເດ້ທຸກຄົນ. ພໍໄປຕິດຕາມນຳກັນ ໄປລຸ້ນນຳກັນ. ໝູ່ບ້ານແຫ່ງໜຶ່ງນີ້ກະທາງເຂດດອຍປາເດ້ ເພາະວ່າໝູ່ບ້ານນີ້ກະດົນໆເທື່ອໜຶ່ງໄດ໋ ເພາະບໍ່ໄດ້ລົງຄລິບ. ໄປຕິດຕາມນຳກັນ ວິຖີຊີວິດຂອງຊາວບ້ານຊົນນະບົດຫ່າງໄກສອກຫຼີກ ກະປະມານນີ້ແຫຼະເນາະທຸກຄົນເນາະ. ສະຫວັດດີຄັບທຸກຄົນ ທຸກທ່ານທີ່ຮັບຊົມນະ ຕອນນີ້ຢູ່ໝູ່ບ້ານແຫ່ງໜຶ່ງເດ້ຈ້າ. ອັນນີ້ນະໝູ່ບ້ານທາງຊົນນະບົດໃດ໋ ເພາະວ່ານີ້ແມ່ນເຮືອນຂອງເຂົາເຈົ້າ ສ່ວນຫຼາຍເຂົາເຈົ້າມັນໄປໄຮ່ໄປນາເບິດເດ້. ເອົາ ຕິດຕາມນຳກັນ ວິດີໂອນີ້ກະດົນໆເທື່ອໜຶ່ງໄດ໋ ເພາະວ່າເກັບມາເກັບກຳບັນຍາກາດຂອງວິຖີຊີວິດຂອງຊົນນະບົດ ກະປະມານນີ້ແຫຼະເນາະ. ອັນນີ້ໜ້າພື້ນໄຜ່ແລ້ວເຂົາຕາກໄວ້ເດ້ ເພາະວ່າສ່ວນຫຼາຍແຖວນີ້ເຂົາເຈົ້າຕາກພື້ນຢາງບອງໄດ໋ທຸກຄົນ. ອັນນີ້ໝູ່ບ້ານທາງຊົນນະບົດເຂດດອຍປາ ດຳລົງຊີວິດຂອງເຂົາເຈົ້າ ເຊິ່ງໝູ່ບ້ານແຫ່ງນີ້ກະບໍ່ຄ່ອຍສະບາຍທຸກຄົນ ເພາະວ່າທຸກຍາກຄືກັນເນາະ. ເອົາ ທຸກຄົນ ຜູ້ຕິດຕາມນຳກັນ ຮັບຊົມນຳກັນນະຄັບເດີ ເພາະອັນນີ້ຄວາຍຊາວບ້ານເດ້ ເຂົາວ່າງົວຄວາຍຊາວບ້ານ ກະປະມານນີ້ແຫຼະເນາະ. ພໍລະດູນີ້ຍາມນີ້ເຂົາເຈົ້າລ້ຽງເລີຍ ຄວາຍ ແລ້ວກະເຂົາເຈົ້າລ້ຽງ ເຂົາເຈົ້າປົກໄວ້ເດ້. ເຊິ່ງໝູ່ບ້ານແຫ່ງໜຶ່ງນີ້ກະ ໝູ່ບ້ານກະບໍ່ຄ່ອຍໄດ້ ແບບວ່າບໍ່ຄ່ອຍໄດ້ ການຢູ່ການກິນກັນປະມານນີ້ແຫຼະເນາະ. ອັນນີ້ສວນຜັກຂອງໝູ່ບ້ານ ຂອງເຈົ້າຂອງ ອັນນີ້ນາເຈົ້າຂອງ ເຈົ້າຂອງສວນຜັກ ບໍ່ເຫັນເຈົ້າຕາກເລີຍ. ໂອ້ ຂາໄກ່ທຸກຄົນ ເພາະວ່າເຮັດໄຮ່ແຂມາຍາວ ອັນນັ້ນໄຂ່ລູກໄດ໋ ເພາະວ່າມັນມີແຂມາ ເຂົາເຈົ້າຕົ້ມໃຫ້ໄຂ່ລູກ. ອັນນີ້ແມ່ນບັນຍາກາດຂອງຊາວບ້ານ ແລ້ວກະຂອງຊົນນະບົດ. ອັນນີ້ແມ່ນເຈົ້າຜູ້ຊື້ຄວາຍເດ້ ເພາະວ່າຫວຽດ ສ່ວນຫຼາຍແຖວນີ້ມີແຕ່ຄົນຫວຽດຊື້. ຊິເວົ້າລາຄາໄດ້ແລ້ວບໍ່? ເທົ່າໃດເຂົາຢາກໄດ້ລາຄາ? ມັນບໍ່ຖາມບໍ່? ໂອ້ ມັນບໍ່ຖາມລາຄາ ເຂົາເຈົ້າວ່າ ເພ ພາະວ່າຄວາຍເຂດນີ້ສ່ວນຫຼາຍເຂົາເຈົ້າລ້ຽງ ແປວ່າເຂົາບໍ່ໄດ້ປ່ອຍເດ້. ເພາະລາຄາຍັງບໍ່ທັນຖາມ. ສ່ວນຫຼາຍຢູ່ແຖວນີ້ມີແຕ່ຄົນຫວຽດໄດ້ໄປຊື້ ເພາະວ່າໄປຫາຊື້ ເລາະຊື້ງົວຄວາຍ ມັນມີລາຄາເດ້ທຸກຄົນ. ເພາະລາຄາງົວລາຄາຄວາຍນີ້ປະມານ 10 ປາຍລ້ານ ແລ້ວກະ 10 ລ້ານ. ສ່ວນຫຼາຍງົວປະມານ 7 ລ້ານປາຍໄດ໋. ອັນນີ້ແມ່ນໝາກອຶເດ້. ໂອ້ ນ້ຳເຕົ້າເດ້ທຸກຄົນ. ເຂົາວ່ານ້ຳເຕົ້າ ເຂົາເຈົ້າປູກດົນແລ້ວລະ ມັນເປັນໃບ ມັນເປັນດອກແລ້ວນີ້. ນີ້ ມັນເປັນດອກນີ້ ນີ້. ປາໂທ້ ງາມ. ຂອງວິຖີຊີວິດຊາວບ້ານນີ້ກະດຸໝັ່ນແຮງເດ້ ເພາະວ່າເຂົາເຈົ້າປູກນ້ຳເຕົ້າ ປູກແນວຕ່າງໆ ເພາະໝາກເຜັດໝາກຫຍັງກະເຂົາປູກເບິດເດ້ທຸກຄົນ. ປາໂທ້ ເຂົາຂ້າມໄວ້ແບບນີ້ເດ້ ເພາະວ່າຢ້ານມັນແບ້ກິນເດ້. ອັນນີ້ນາມັນເປັນດອກແລ້ວນີ້ ມັນເປັນດອກສາມໜ່ວຍແລ້ວເດ້. ໂອ້ໂທ້ ມັນເປັນດອກຂອງຊີວິດບ້ານນອກ ກະເຂົາເຈົ້າປູກນ້ຳເຕົ້າສ່ວນຫຼາຍ ແຕ່ໂບລານດັ້ງເດີມກະປູກນີ້ລະ ສ່ວນຫຼາຍເຂົາເຈົ້າກິນ ສ່ວນຫຼາຍບໍ່ໄດ້ກິນເດ້ ເພາະວ່າມັນມີນ້ຳເຕົ້າໃຫຍ່ແລ້ວ ລະກະໃສ່ນ້ຳກິນ. ປູປາຕາໜ່າຍ ແຕ່ຜ່ານມາກໍຄືເຂົາເຈົ້າກິນນີ້ ບໍ່ມີກະຕຸກເດ້ທຸກຄົນ ເພາະຊ່ວງນີ້ລະດູນີ້ມັນມີກະຕຸກ ມີຫຍັງກໍໃສ່ບ່ອນກະຕຸກ ສ່ວນຫຼາຍເຂົາກໍໃສ່ບ່ອນນ້ຳເຕົ້ານີ້ແຫຼະ. ນີ້ແຫຼະຄວາມລຳບາກລຳບົນບ້ານນອກເຮົາກະ ເຂົາເຈົ້າແບກ ເຂົາເຈົ້າເຮັດແບບນີ້ ເຂົາວ່າຟືນໄຟກະເຂົາເຈົ້າໄປເອົາຕາມດົງປ່າ ແລ້ວເຂົາເຈົ້າແບກໄປເດ້ທຸກຄົນ ເພາະວ່າລຳບາກລຳບົນເດ້ ບ້ານນອກຄອກນາ ໃນຊົນນະບົດ ສປປ ລາວ ກໍຄືດຳລົງຊີວິດຂອງບ້ານນອກກໍຄືນີ້.